ອັນນີ້ຂ້ອຍຂໍເວົ້າໜ້ອຍໜຶ່ງເນາະ ກ່ຽວກັບການຂາຍອອນລາຍ. ມີທ່ານທ່ານໜຶ່ງເພິ່ນອອກມາເວົ້າວ່າ ເປັນຫຍັງຄືບໍ່ເນັ້ນໜັກໃນການເບິ່ງການເສຍພາສີອາກອນກ່ຽວກັບອັນການຂາຍອອນລາຍ. ເບິ່ງແມ ຄົນຂາຍອອນລາຍນີ້ 10 ປາຍປີ 20 ປາຍປີນີ້ ອອກມາໂຊເງິນໂຊຄຳຢູ່ໃນເຟສບຸກບັກຫຼາຍໆ ເປັນຫຍັງຄືບໍ່ເນັ້ນໜັກ? ອັນນີ້ຂ້ອຍບອກເລີຍ ບໍ່ຕ້ອງໄປເນັ້ນໜັກເລື່ອງນີ້ ໄປເນັ້ນໜັກເລື່ອງອື່ນພຸ້ນເນາະ. ເລື່ອງນີ້ນີ້ເປັນເລື່ອງທີ່ເຈົ້າຄວນສົ່ງເສີມເຂົາ. ເຂົາຂາຍອອນລາຍ ເຂົາອວດເງິນອວດຄຳ ບໍ່ແມ່ນເຂົາອວດ ເຂົາໂຊຄວາມສາມາດຂອງເຂົາ ເຂົາໂຊຄວາມສຳເລັດຂອງເຂົາ ລົງເຟສບຸກ ລົງເພຈຫັ້ນນະ. ເຂົາເຈົ້າໂຊຄວາມສຳເລັດຂອງເຂົານີ້ເປັນເລື່ອງທີ່ຍິນດີຢ່າງຍິ່ງເລີຍເນາະ. ແລ້ວເຈົ້າຄວນສົ່ງເສີມໃຫ້ຄົນລາວນີ້ຂາຍອອນລາຍຫຼາຍໆ ແລ້ວຈະໄດ້ຫຼຸດພົ້ນອອກຈາກຄວາມທຸກຍາກ. ເຈົ້າເບິ່ງເສດຖະກິດລາວທຸກມື້ນີ້ ມັນເປັນແນວໃດ? ເລດເງິນສ່ຳໃດ? 750 ແລ້ວດຽວນີ້ນະ ຈະຢູ່ບໍ່ລອດແລ້ວນີ້ ເອົາຕົວບໍ່ລອດແລ້ວນີ້ນະ. ຜູ້ທີ່ຂາຍອອນລາຍນີ້ມີເງິນຫຼາຍເດ້. ຜູ້ໜຸ່ມໆນ້ອຍໆນີ້ 20 ປາຍປີນີ້ມີເງິນ ເອົາເງິນມາໂຊຢູ່ໃນອັນເຟສບຸກຫັ້ນແຫຼະ. ໄປໃຫ້ພໍ່ໂຕນັ້ນ ໃຫ້ແມ່ໂຕນີ້ ກະດີ ເຂົາເຈົ້າມີກະດີເນາະ ກະຊົມເຊີຍ ແຕ່ວ່າເຮົາໄດ້ຫຍັງຈາກເຂົາເຈົ້າບໍ່? ອາກອນລາຍໄດ້ ອາກອນກຳໄລ ຫຼືວ່າເຂົາເຈົ້າກະໄດ້ໄປລົງທະບຽນ ໄປຈົດທະບຽນແລ້ວບໍ່? ອັນນີ້ຢາກໃຫ້ເບິ່ງແທ້ໆ ອັນນີ້ນະ. ອັນນີ້ຂ້ອຍຂໍເວົ້າໜ້ອຍໜຶ່ງເນາະ ກ່ຽວກັບການຂາຍອອນລາຍ. ມີທ່ານທ່ານໜຶ່ງເພິ່ນອອກມາເວົ້າວ່າ ເປັນຫຍັງຄືບໍ່ເນັ້ນໜັກໃນການເບິ່ງການເສຍພາສີອາກອນກ່ຽວກັບອັນການຂາຍອອນລາຍ. ເບິ່ງແມ ຄົນຂາຍອອນລາຍນີ້ 10 ປາຍປີ 20 ປາຍປີນີ້ ອອກມາໂຊເງິນໂຊຄຳຢູ່ໃນເຟສບຸກບັກຫຼາຍໆ ເປັນຫຍັງຄືບໍ່ເນັ້ນໜັກ? ອັນນີ້ຂ້ອຍບອກເລີຍ ບໍ່ຕ້ອງໄປເນັ້ນໜັກເລື່ອງນີ້ ໄປເນັ້ນໜັກເລື່ອງອື່ນພຸ້ນເນາະ. ເລື່ອງນີ້ນີ້ເປັນເລື່ອງທີ່ເຈົ້າຄວນສົ່ງເສີມເຂົາ. ເຂົາຂາຍອອນລາຍ ເຂົາອວດເງິນອວດຄຳ ບໍ່ແມ່ນເຂົາອວດ ເຂົາໂຊຄວາມສາມາດຂອງເຂົາ ເຂົາໂຊຄວາມສຳເລັດຂອງເຂົາ ລົງເຟສບຸກ ລົງເພຈຫັ້ນນະ. ເຂົາເຈົ້າໂຊຄວາມສຳເລັດຂອງເຂົານີ້ເປັນເລື່ອງທີ່ຍິນດີຢ່າງຍິ່ງເລີຍເນາະ. ແລ້ວເຈົ້າຄວນສົ່ງເສີມໃຫ້ຄົນລາວນີ້ຂາຍອອນລາຍຫຼາຍໆ ແລ້ວຈະໄດ້ຫຼຸດພົ້ນອອກຈາກຄວາມທຸກຍາກ. ເຈົ້າເບິ່ງເສດຖະກິດລາວທຸກມື້ນີ້ ມັນເປັນແນວໃດ? ເລດເງິນສ່ຳໃດ? 750 ແລ້ວດຽວນີ້ນະ ຈະຢູ່ບໍ່ລອດແລ້ວນີ້ ເອົາຕົວບໍ່ລອດແລ້ວນີ້ນະ. ຄວນໄປເນັ້ນໜັກເລື່ອງຖະໜົນຫົນທາງ ເລື່ອງເລດເງິນ ຄວນໄປເນັ້ນໜັກໂຕນີ້ດີກວ່າ. ເສດຖະກິດລາວນີ້ກຳລັງຊິເປັນແບບໃດ ດຽວນີ້ຍັງບໍ່ຮູ້ ບໍ່ຕ້ອງມາເນັ້ນໜັກໂຕນີ້. ໂຕນີ້ເປັນເລື່ອງທີ່ດີ ເປັນເລື່ອງທີ່ສັງຄົມຍິນຍອມຮັບ ຄືຜູ້ໃດເຮັດດີກໍຕ້ອງໄດ້ດີຊີ້ນະ. ເຈົ້າຮູ້ບໍ່ວ່າການຂາຍອອນລາຍມັນຍາກສ່ຳໃດ? ບໍ່ໝາຍຄວາມວ່າຜູ້ໃດຂາຍກໍຊິສຳເລັດ ມັນບໍ່ແມ່ນ. ມັນມີໄວ້ໃຫ້ຄົນຕັ້ງໃຈເທົ່ານັ້ນ ທີ່ວ່າຂາຍອອນລາຍສຳເລັດ ມີລົດມີບ້ານ ເຫັນບໍ່? ຕົວຢ່າງຄືມາດາມກ້ອຍ ຄືອັນເອື້ອຍຄອນເນາະ ເຂົາເຈົ້າຂາຍແລ້ວເຂົາເຈົ້າສຳເລັດ ໄດ້ລົດໄດ້ບ້ານ ຊື້ລົດສະປອດ ຊື້ລົດ BM ແມ່ນຫຍັງກໍຊື້ໄດ້ຫັ້ນນະ. ກໍຍ້ອນຫຍັງ? ຍ້ອນຄວາມຕັ້ງໃຈ. ກ່ອນເຂົາຊິໄດ້ມາແບບນັ້ນນະ ເລືອດຕາເຂົາແທບກະເດັນ ເຂົາກໍຈຶ່ງໄດ້ມາເນາະ. ແນ່ນອນຢູ່ແລ້ວ ເຈົ້າຂອງແບຣນນະ ກ່ອນເຂົາຊິຜະລິດແບຣນແບຣນໜຶ່ງ ເຂົາກໍຕ້ອງ ຄືຕົວຢ່າງວ່າ ຜະລິດຢູ່ລາວບໍ່ໄດ້ ໄປຜະລິດຢູ່ໄທ ຂ້າມໄປເນາະ. ກ່ອນຊິເອົາຂ້າມມາເປັນແສນຊິ້ນ 200,000 ຊິ້ນນີ້ນະ ມັນຕ້ອງໄດ້ເສຍພາສີຢູ່ແລ້ວ ມັນຈຶ່ງເອົາມາຂາຍໄດ້ເນາະ. ບໍ່ໝາຍຄວາມວ່າເອົາມາແບບເຖື່ອນໆ ມັນກໍບໍ່ແມ່ນ. ຖ້າວ່າຊັ້ນ ເຂົາຈະເອີ້ນເຈົ້າຂອງແບຣນເນາະ ແລ້ວຊິໄປເກັບພາສີນຳຈຸແມ່ຄ້ານ້ອຍ ຄືອັນຄົນຕິດແບຣນຊີ້ນະ ແມ່ຄ້າຕິດແບຣນຊີ້ນະ ເຂົາກໍເລີ່ມເຮັດ ເຂົາກໍ ໜຶ່ງ ລົດກໍບໍ່ທັນມີ ບາງຄົນກໍຂີ່ລົດຈັກຕາກແດດຕາກຝົນໄປສົ່ງເຄື່ອງສົ່ງຂອງ ແມ່ນວ່າກ່ອນຊິໄດ້ເງິນມາກີບໜຶ່ງ ພັນໜຶ່ງນະ ເຂົາເຈົ້າໂຊລົງກໍເປັນຄວາມສາມາດຂອງເຂົາຊີ້ນະ. ໃຫ້ຄິດແຕ່ວ່າເລື່ອງນີ້ເປັນເລື່ອງທີ່ຖືກຕ້ອງ ຜູ້ໃດຂາຍໄດ້ກໍເປັນເລື່ອງທີ່ດີ ຍິນດີນຳເຂົາ ບໍ່ຕ້ອງໄປກວດສອບເຂົາຫຼາຍເນາະ ກວດສອບແນວອື່ນ ອັນນີ້ນະ ເວົ້າໃຫ້ມັນຖືກຕ້ອງ. ເບິ່ງແມ ຂ້ອຍເຫັນນະ ຄົນທີ່ໄປຊ່ວຍເຫຼືອອັນປະຊາຊົນທີ່ວ່າບໍ່ມີເຮືອນຢູ່ ໄຮ້ບ້ານໄຮ້ເຮືອນ ຄົນທຸກຄົນຍາກຢູ່ແຄມທາງ ຂ້ອຍເຫັນແຕ່ຄົນຂາຍອອນລາຍນີ້ໄປຊ່ວຍ ຄົນອື່ນຂ້ອຍກໍບໍ່ຄ່ອຍເຫັນເດ້ລະ. ເປັນເລື່ອງທີ່ດີ ເປັນເລື່ອງທີ່ສັງຄົມຍອມຮັບ. ຜູ້ໃດຂາຍອອນລາຍລະ ຜູ້ໃດປະສົບຜົນສຳເລັດ ເຂົາກໍໄປແຈກນັ້ນແຈກນີ້ເນາະ ຊື້ເຂົ້າ ຊື້ປ໋ອງປາ ຊື້ແມ່ນຫຍັງໄປໃຫ້ຄົນທຸກຄົນຍາກເດ້ ກໍເປັນເລື່ອງທີ່ດີແມ່ນບໍ່? ສຸເຈົ້າວ່າມີແຕ່ເລື່ອງດີກັບດີນະ. ອັນນີ້ຝາກໄວ້ໃຫ້ຄິດເດີ ໂຕນີ້ເນາະ ບໍ່ແມ່ນເຂົາເຈົ້າອວດ ບໍ່ແມ່ນເຂົາເຈົ້າໂຊ ເຂົາເຈົ້າໂຊຄວາມສຳເລັດ ຄວາມດຸໝັ່ນຂະຫຍັນພຽນ. ແລ້ວຄົນລາວຄວນຂາຍອອນລາຍຫຼາຍໆ ແລ້ວສົ່ງເສີມກັນຂາຍຫຼາຍໆ ແລ້ວຄົນລາວຈະຫຼຸດພົ້ນອອກຈາກຄວາມທຸກຍາກເນາະ. ອັນນີ້ຝາກໄວ້ໃຫ້ຄິດເດີ ນີ້ນະ ຄວນໄປປັບປຸງອັນອື່ນ ບໍ່ແມ່ນປັບປຸງແບບນີ້.